ສານປະຊາຊົນນະຄອນຫຼວງວຽງຈັນ ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ເພື່ອເຮັດໃຫ້ພະນັກງານພາຍໃນສານສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບປະຫວັດການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງວັນດັ່ງກ່າວ. ພິທີປາຖະກະຖາດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມີນາ 2025 ທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ເຂັມເພັດ ແພງດວງຈັນ ອະດີດຫົວໜ້າໂຄສະນາອົບຮົມນະຄອນຫຼວງວຽງຈັນ, ມີທ່ານນາງ ເກສອນ ພັນຫຼັກ ປະທານສານປະຊາຊົນນະຄອນຫຼວງວຽງຈັນ, ມີຮອງປະທານ, ຫົວໜ້າຫ້ອງການ, ຫົວໜ້າຂະແໜງຈັດຕັ້ງ, ຫົວໜ້າຄະນະສານ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເຂັມເພັດ ແພງດວງຈັນ ໄດ້ຍົກໃຫ້ຮູ້ເຖິງຕົ້ນກຳເນີດວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃນທ້າຍສະຕະວັດທີ 19 ຫາຕົ້ນສະຕະວັດທີ 20 ເປັນໄລຍະທີ່ລັດທິທຶນນິຍົມໄດ້ຂະຫຍາຍຕົວກາຍເປັນລັດທິຈັກກະພັດ. ພວກເຂົາໄດ້ຍຶດເອົາບັນດາປະເທດທີ່ອ່ອນນ້ອຍເປັນຫົວເມືອງຂຶ້ນ ແລະ ເຄິ່ງຫົວເມືອງຂຶ້ນຂອງພວກເຂົາ. ບັນດາປະຊາຊາດຢູ່ແຫຼມອິນດູຈີນ, ລາວ, ຫວຽດນາມ ແລະ ກຳປູເຈຍ ກໍຖືກຈັກກະພັດຮຸກຮານ ແລະ ຍຶດຄອງເອົາເປັນຫົວເມືອງຂຶ້ນ. ຕະຫຼອດໄລຍະສ້າງຕັ້ງ, ຕໍ່ສູ້, ເຕີບໃຫຍ່ຂະຫຍາຍຕົວ ແລະ ນຳພາການປະຕິວັດ 70 ປີຜ່ານມາ, ພັກເຮົາຍາມໃດກໍຮັກສາໄດ້ຄຸນທາດການເມືອງ, ທາດແທ້ປະຕິວັດວິທະຍາສາດ, ຍຶດໝັ້ນລັດທິມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອອັນດີງາມຂອງພັກຂອງຊາດ ແລະ ຈຸດພິເສດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍຕໍ່ອຸດົມການສັງຄົມນິຍົມ ດ້ວຍການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ທັງນີ້ກໍເພື່ອເປັນການໂຄສະນາສຶກສາອົບຮົມ, ປູກຈິດສຳນຶກໃຫ້ແກ່ພະນັກງານພາຍໃນສານປະຊາຊົນນະຄອນຫຼວງວຽງຈັນ, ພ້ອມທັງຍົກໃຫ້ເຫັນຄວາມສາມາດໃນການນຳພາຊີ້ນຳ ແລະ ລັກສະນະນຳໜ້າຂອງພັກ, ເພື່ອເປັນການສຶກສາອົບຮົມໃຫ້ແກ່ຄົນຮຸ່ນໜຸ່ມໄດ້ສຶກສາຮຽນຮູ້ ແລະ ຮັກສາມູນເຊື້ອອັນດີງາມຂອງພັກໃຫ້ຍືນຍົງຕະຫຼອດໄປ, ເພື່ອເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງຕາມຫຼັກການພື້ນຖານທາງດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ.